ສາວຄູບໍ່ໄດ້ມາປີໜຶ່ງແລ້ວ. ມາຄັ້ງສຸດທ້າຍຂອງສາວຄູແມ່ນຊ່ວງເດືອນ 2 ວັນທີ 10 ປາຍ ວັນທີ 11 ເນາະ ປີກາຍ ປີທີ່ແລ້ວນີ້. 让他们要吃，吃饭不过，那我这边的人就好多就是吃饭的饭不，我就 ຕົ້ມນ້ຳຊາກັນພີ່ນ້ອງ. ນີ້ຄືສິ່ງທີ່ຂາດບໍ່ໄດ້ເວລາໄປໝູ່ບ້ານອາຄາ ຫຼືວ່າໄປບ້ານຄົນຈີນເນາະ ເຂົາຈະເອົານ້ຳຊາສູ່ກິນ. ສະບາຍດີ ແລ້ວກໍສະຫວັດດີທຸກຄົນ ຍິນດີຕ້ອນຮັບເຂົ້າສູ່ຊ່ອງອາຄານ້ອຍ. ກັບມາຢາມບ້ານສາວຄູ ເຫັນບໍ່ທາງຫຼັງ? ກັບມາຢາມບ້ານສາວຄູໃນຮອບຫຼາຍເດືອນເນາະ ເກືອບຊິຮອດປີແລ້ວ ປະມານ 9 ເດືອນ 10 ເດືອນນະ ຫຼັງຈາກທີ່ສາວຄູມີນ້ອງ ແລ້ວກໍບໍ່ໄດ້ມາເລີຍ ເພາະວ່າການເດີນທາງຄ່ອນຂ້າງລຳບາກເລີຍພີ່ ກໍເລີຍວ່າບໍ່ໄດ້ມາ. ແຕ່ວ່າມື້ນີ້ກໍມາຄົນດຽວເນາະ ມາວຽກໜ້ອຍໜຶ່ງ. ແຕ່ສາວຄູບໍ່ໄດ້ມາ ສາວຄູລູກຍັງນ້ອຍຢູ່ ປະມານຫາກໍ 3 ເດືອນປາຍນີ້ ນ້ອງຂອງຂວັນນະ ກໍເລີຍວ່າມັນການເດີນທາງຄ່ອນຂ້າງ ເສັ້ນທາງລຳບາກນະ ກໍເລີຍວ່າບໍ່ຢາກໃຫ້ມາ ມາຄົນດຽວນີ້. ບັນຍາກາດປ່ຽນໄປຫຼາຍ. ທີ່ຈິງຂ້ອຍມາເນາະ ແຕ່ວ່າສາວຄູບໍ່ໄດ້ມາປີໜຶ່ງແລ້ວ. ມາຄັ້ງສຸດທ້າຍຂອງສາວຄູແມ່ນຊ່ວງເດືອນ 2 ວັນທີ 10 ປາຍ ວັນທີ 11 ເນາະ ປີກາຍ ປີທີ່ແລ້ວນີ້. ມື້ນີ້ມາບັນຍາກາດໂຄດໄດ້ເລີຍນີ້ ສາວຄູ ສວນຂອງອັນແມ່ສາວຄູປູກໄວ້ ຜັກງາມ ແລ້ວກະອ້ອມຮອບໄປດ້ວຍອ້ອຍ ເຫັນບໍ່? ບັນຍາກາດ ໂອ້ ຄິດຮອດຊ່ວງແລກໆທີ່ເຮົາບຸກເບີກເນາະ ດິນອັນນີ້ເຮົາດູດຖິ້ມ ແຕ່ກ່ອນມັນຈະເປັນສວນອ້ອຍໝົດນະ ແລ້ວກໍຖາງອອກໝົດ ຈົນກາຍມາເປັນເຮືອນຫຼັງນີ້. ອ້ອຍຍັງບໍ່ທັນໄດ້ຕັດເທື່ອ ເຂົາຕັດອ້ອຍນີ້ສົ່ງເຂົ້າໂຮງງານຈີນເນາະ ຢູ່ຈີນ ເຂົາເອົາເຂົ້າໄປຈີນພຸ້ນ. ມື້ນີ້ເຮົາມາຕົ້ມໄກ່ກິນພີ່ນ້ອງເອີຍ ບັນຍາກາດຍັງບໍ່ປ່ຽນແປງຫຼາຍ ແຕ່ວ່າຮູ້ສຶກວ່າຈະມີບ້ານຄົນເຂົ້າມາຂະຫຍາຍອອກມາ ຂະຫຍາຍອອກມາທາງຂ້າງນີ້. ນີ້ຄືບັນຍາກາດເມືອງສິງ ຖ້າເຂົ້າໄປນີ້ເນາະ ຈະເຫັນເປັນເມືອງສິງ ອອກຫ່າງຈາກພີ້ໄປປະມານ 2 ກິໂລ ຕິດກັບເມືອງເລີຍ. ນີ້ ຕົ້ມໄກ່ ຕົ້ມໄກ່ ປູຕາງໄວ້ ຮະ ງອນຈຳ. ໜາວ ເປັນໜ້າໜາວແລ້ວກໍເຮົາຕົ້ມນ້ຳຊາ ລໍຖ້າກິນນ້ຳຊາກ່ອນ. ໂອ້ ໜາວແຮງ ບັນຍາກາດ ນີ້ ມື້ນີ້ຕົ້ມໄກ່ ຕົ້ມໄກ່ກິນກ່ອນ ຕັດຜົມມາ ໜາວແຮງພີ່ນ້ອງ. ຖ້າຊິເດີນທາງໄປ ຖ້າໃຜເຄີຍເບິ່ງຄລິບເກົ່າໆຂອງເຮົາ ເມື່ອປະມານ 2 ປີທີ່ແລ້ວເນາະ ຖ້າຊິເດີນທາງໄປຍັງຊຽງແຂງ ຊາຍແດນລາວພະມ້າກັນ ເຮົາຊິໄປທ່ຽວພຸ້ນ ເພາະວ່າໜ້າໜາວແບບນີ້ເໝາະ ເໝາະເນາະ ຈະເປັນເສັ້ນທາງນ້ອຍໆເນາະ ເປັນເສັ້ນທາງວິບາກ ສຳລັບຄົນທີ່ມັກລຸຍໆເນາະ ສຸດຍອດເລີຍ. ຊິອອກຈາກເມືອງສິງ ຫຼວງນ້ຳທານີ້ ໄປລ່ອງເຮືອໄປ ອອກທ່າເຮືອສົບໂລຍພະມ້າພຸ້ນ ແລ້ວກໍຊິເຂົ້າມາທາງເມືອງລອງອີກນະ ອອກມາທາງເມືອງລອງແລ້ວກັບມາອີກ. ດຽວລຸ້ນນຳກັນກັບການເດີນທາງ ແຕ່ວ່າຄລິບນີ້ເຮົາມາຣີວິວບ້ານ ໂອ້ ສາວຄູ ນີ້ມີໝາກຖົ່ວນ້ອຍ ໂອ້ ຫອມ ແມ່ເພິ່ນປູກໄວ້ຫຼາຍຢູ່ ໂອ້ ສຸດຍອດເລີຍ. ນີ້ສວນຄົວ ມີທຸກຢ່າງ. ມີທຸກຢ່າງເດີ. ໂຕນີ້ບໍ່ແນ່ໃຈວ່າມັນຈະເປັນດອກໄມ້ຫຍັງແທ້ເນາະ. ໂອ້ ຄິດຮອດບັນຍາກາດເກົ່າໆ ຊ່ວງເຮົາຄົບກັນແລກໆເນາະ. ອັນນີ້ບ້ານຫຼັງນີ້ສ້າງຫຼັງຈາກທີ່ຄົບກັນມາໄດ້ປະມານປີໜຶ່ງບໍ່ ປະມານປີໜຶ່ງນີ້ແຫຼະເນາະ. ເຮົາຮູ້ຈັກກັນຊ່ວງເດືອນພຶດສະພາ ອັນນີ້ມາສ້າງເດືອນພຶດສະພາປີຕໍ່ມານະ ພໍດີປີໜຶ່ງເຕັມໆ. ຖ້າເປັນບ້ານເກົ່າພຸ້ນ ຢູ່ເທິງພຸ້ນ ແຕ່ກ່ອນເພິ່ນເປັນຄູສອນຢູ່ນີ້ເດ້. ເຮືອນນ້ອຍໆ ປະມານ 4 ຄູນ 5 ນີ້ແຫຼະເນາະ ເຮືອນຈະເປັນເຮືອນສູງຍົກໄມ້ ມຸງດ້ວຍສັງກະສີ ຝາກໍເປັນສັງກະສີຄືກັນ. ດຽວນີ້ມີເຮືອນໃໝ່ລະ. ດຽວນີ້ເຮົາຊິໄປເກັບຜັກຫອມໃສ່ຕົ້ມໄກ່ ບໍ່ໄດ້ກິນຕົ້ມໄກ່ມາດົນລະ. ຕົ້ມໄກ່ ອັນຈ້ຳ ແຈ່ວ ຊີຟູດ ເຂົ້າໄປ. ໂອ້ ໜາວ ໜາວພີ່ນ້ອງ ໜາວແຮງ. ເຮົາຊິຫາຜັກກ່ອນ ໃສ່ຫຼາຍໆຢ່າງ. ນີ້ຈະເປັນຜັກຊີ ຜັກຊີລາວ. ງາມແຮງພີ່ນ້ອງ ຜັກຫອມມີທຸກຢ່າງເລີຍ. ບໍ່ແນ່ໃຈວ່າບ່ອນອື່ນເປັນຈັ່ງໃດແລ້ວ ສະພາບອາກາດເນາະ. ຢູ່ພີ້ຄ່ອນຂ້າງໜາວເລີຍ ຕອນແລງກັບຕອນເຊົ້າໆແບບນີ້ ໂອ້ ບໍ່ໄຫວ ບໍ່ໄຫວ ໜາວແຮງ. ມື້ຄືນນີ້ກໍວ່າຊິອອກໄປກິນຊີ້ນດາດ ບໍ່ໄດ້ໄປ ໄປກິນໝູກະທະນະ ມັນໜາວແຮງກໍເລີຍບໍ່ໄປຊະ. ບໍ່ແມ່ນນີ້ ໂອ້ ໝູກະທະເມືອງສິງແຊບກັບເຂົ້າຊອຍ ເຂົ້າຊອຍເມືອງສິງມັນຈະແຊບເດີພີ່ນ້ອງເດີ ເປັນອາຫານຂຶ້ນຊື່ເລີຍ ອໍຣິຈິນໍຂອງແທ້ເນາະ ເຂົ້າຊອຍ. ດຽວບັດກັບມາກ່ອນ ເພາະວ່າເຮົາຊິໄປທ່ຽວຢູ່ພຸ້ນຫຼາຍມື້ຢູ່ ກັບມາໄປແວ່. ແຕ່ກ່ອນອັນນີ້ຈະເປັນສວນອ້ອຍໝົດ ເອົາຖາງອອກ ດຸດຖິ້ມ. ພໍແລ້ວບໍ່? ເກັບຜັກບົວ. ປູກໄວ້ຫຼາຍຊະນິດ ກິນບໍ່ໝົດ ສະເພາະກິນໃນຄອບຄົວເນາະ ກິນບໍ່ໝົດເດີ. ໝອກປົກຄຸມ ບັນຍາກາດໂຄດໄດ້ເລີຍ. ໝາກເຜັດກໍມີ. ນີ້ເຫັນບໍ່? ຫົວກະຫຼ່ຳປີ. ໂອ້ ອັນນີ້ຄືເຂົາກັບມາເຮັດຫຼັງຈາກທີ່ເລີກງານເນາະພີ່ໆ. ສ່ວນຫຼາຍເຂົາເຮັດຫຍັງວະ? ເຮັດອ້ອຍນະ ເຮັດອ້ອຍເປັນອາຊີບນະ ເຮັດອ້ອຍເປັນອາຊີບ ແລ້ວກະບໍ່ຄ່ອຍມີເວລາ. ຖ້າຈະມີເວລາພັກກໍຊ່ວງທີ່ຕັດອ້ອຍແມ່ນຫຍັງແລ້ວແລ້ວເນາະ ແຕ່ຮອດລະດູເຮັດອ້ອຍແລ້ວກະບໍ່ໄດ້ພັກບໍ່ໄດ້ຜ່ອນເລີຍ. ແຕ່ມັນກໍຄຸ້ມຄ່າກັບການເຮັດ ເພາະວ່າຢູ່ພີ້ຄ່ອນຂ້າງໄດ້ເງິນດີເດ້ ເຮັດອ້ອຍນະ ຖ້າວ່າມີດິນເປັນຂອງຕົວເອງນະ. ໂອ້ ເຜັດ ໝາກອັນນີ້ເຂົາເອີ້ນໝາກຫຍັງ ໄປແກງຂົມສະບາຍເນາະ ຍອດມັນນະ. ຕອນນ້ອຍມັກກິນ ມັກກິນ ເຮັດເອົາໝາກນີ້ແຫຼະກິນ ແຊບ ດຳໆນີ້. ຖ້າເວລາບໍ່ສຸກມັນຊິຂົມໆ. ຍ້ອນໄວ ຍ້ອນໄວ ຍ້ອນໄວສະໄໝເປັນເດັກນ້ອຍ. ນີ້ຜັກອີ່ຕູ່. ຜັກກະເພົາຫັ້ນນະ ຜັກກະເພົາຂອງໄທ ໃສ່ຕົ້ມໄກ່ແຊບເດີ. ບັນຍາກາດໜາວໆແບບນີ້ ເຮົາຕ້ອງຕົ້ມນ້ຳຊາກັນພີ່ນ້ອງ. ນີ້ຄືສິ່ງທີ່ຂາດບໍ່ໄດ້ເວລາໄປໝູ່ບ້ານອາຄາ ຫຼືວ່າໄປບ້ານຄົນຈີນເນາະ ເຂົາຈະເອົານ້ຳຊາສູ່ກິນ. ຊານີ້ກໍເປັນແບຣນຂອງອາຄານ້ອຍເດີ ແຕ່ວ່າຊ່ວງນີ້ບໍ່ໄດ້ຂາຍ. ວ່າຊິຝາກໄປພີ່ນ້ອງຢູ່ອາເມລິກາເນາະ ໄປຂາຍໃຫ້ ແຕ່ວ່າມັນຄ່າຝາກຄ່ອນຂ້າງແພງນະ ໂລໜຶ່ງ 13 ດອນ. ຖ້າວ່າເປັນ 20-30 ໂລນີ້ ໂອ້ ຫຼາຍຮ້ອຍເຕີບ. ກໍເລີຍບໍ່ໄດ້ຝາກນະ ນີ້ເອົາເຮັດໄວ້ແຕ່ປີກາຍ ຫອມ ເປັນຊາ ຊາປ່າເນາະ ຊາທຳມະຊາດ ຕົ້ນມັນໃຫຍ່ໆ ສ່ຳສາມຄົນສີ່ຄົນໂອບນີ້ນະ ໄປເອົາມາ ຫອມ. ໂອເຄ ແລ້ວຊິຕົ້ມສູ່ໝູ່ກິນ. ນີ້ຖ້າໃຜຈຳໄດ້ເນາະ ຕະກີ້ຕອນເຮົາໄປຜົ້ງສາລີ ຕອນຖ່າຍຄລິບແລກ ໆ ເອົາກິນນ້ຳຊາເດ້. ກິນນ້ຳຊາ ຍາມເຊົ້າ ງານແຕ່ງ ໄປງານແຕ່ງອາຄາຄັ້ງແລກເນາະ ຄົນເບິ່ງໄປປະມານ 1 ລ້ານກວ່າວິວເນາະ. ນີ້ຄືເພື່ອນຂອງເຮົາ ມີນັດໄປທ່ຽວກັນ. ຕອນນີ້ເຮົາຕົ້ມໄກ່ ຕົ້ມໄກ່ເປັນໂຕແລ້ວເຫັນ. ງາຄືຫຍັງ? ຕົ້ມໄກ່ສູ່ ແມ່ເຖົ້າຕົ້ມໄກ່ສູ່ກິນ. ນີ້ ເຕົາໄຟກໍຄ່ອນຂ້າງຄລາສສິກ. ດັງທາງນີ້ແລ້ວກໍເອົາໄປເຮັດກິນທາງນີ້. ນີ້ພໍ່ເຖົ້າຈີນເຮັດ. ນີ້ເຮົາຕົ້ມໄກ່ແບບນີ້ແລ້ວກໍຊິໃຫ້ພໍ່ເຖົ້າຈີນຕັກກັນ ຕົ້ມເປັນໂຕເລີຍ ຈ້ຳແຈ່ວຊີຟູດ ແຈ່ວກອກ. 多点你，做了呢。 ນີ້ອາຫານຈານເດັດຂອງເຮົາ ຕົ້ມໄກ່ ແລ້ວກໍແຈ່ວໝາກກອກ. 走路嘛，哎呀，喝酒嘛，不安全一点。那你们来一年半个，不来。 喝一年不得了，哎，没事，不喝多了，对对。 喝多嘛不有事。他们发什么的，像那个糖一样，他们就。 哦，你放得多，自己害怕，我那也害怕。 下去。 边吃边喝了。 边吃边喝。啊，我就是喝酒，我就是连吃饭喝酒。我讲，讲了，他们要吃，哦，吃饭不喝，你看老挝那边的人就好多就是吃饭的饭不喝酒。对。 你们这么做饭，先喝酒，饭的话再吃饭。 喝是吧？